ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ມາຣີວິວຂອງອີກແລ້ວເດີພີ່ນ້ອງເອີຍ. ສອງແມ່ລູກນີ້ກະບໍ່ໄດ້ຢູ່ເຮືອນຢູ່ຊານ ເວົ້າຫຍອກເດີພີ່ນ້ອງເດີ. ໄປຕະຫຼາດແລງມາເດີພີ່ນ້ອງເດີ ແລ້ວກະໄດ້ແນວຢາກແນວກິນ. ໂອ້ຍ ຂ້ອຍລະກັ້ງໂກກເບິ່ງ FC ກ່ອນເດີພີ່ນ້ອງ. ບໍ່ໄດ້ໜາວປານໃດເດີພີ່ນ້ອງເດີ ພາກັນມານັ່ງພິງແດດ. ຝົນຕົກພີ່ນ້ອງ ນ້ຳປຽກຫົ້ງໝົດນີ້ກະ ເມື່ອກີ້ນີ້ຫັ້ນມັນອັນນັ້ນແລ້ວພີ່ນ້ອງເອີຍ ມັນຫຍັງ ມັນຫົ້ມລະພີ່ນ້ອງ. ຍ້າຍກ່ອນເດີ ຍ້າຍກ່ອນ ຍ້າຍກ່ອນ ເຂົ້າໃນກໍບໍ່ໄດ້ດອກ ແດດຮ້ອນຕາຍແລ້ວນີ້. ຮະ ຄືວ່າໄຄແດ່ບາດນີ້ ໄຄແດ່ເດີ ໄຄນະ ມັນບໍ່ແດດບໍ່ສ່ອງເຮົາ ບໍ່ມາກິນມັນຫົ້ມລະພີ່ນ້ອງເອີຍ. ເຂົ້າມາຢູ່ຫ້ອງໂຖງພັດມັນກ້ອງພີ່ນ້ອງເອີຍ. ສະບາຍດີພີ່ນ້ອງ ໄປຕະຫຼາດອີກ ໄປຊື້ຂອງກິນ ແລ້ວກະຊື້ເຄື່ອງໃຊ້ຂອງສອຍໃນເຮືອນນຳເນາະພີ່ນ້ອງເນາະ. ຊື້ແຈ່ວພີ່ນ້ອງເດີ ຊື້ອັນນີ້ແຈ່ວເສຊວນນີ້ພີ່ນ້ອງເອີຍ 20 ພັນ 20 ພັນກະ 40 ບາດພີ່ນ້ອງ. ແຈ່ວນີ້ 70 ພີ່ນ້ອງ 70 ນີ້ 120 70 ພັນ. ຊື້ຂອງກິນ ເຮົາຊື້ຂອງຄາວແລ້ວ ເຮົາກໍຕ້ອງມີຂອງຫວານ ຂອງອັນນັ້ນເນາະ ກໍຄື ລິນຈີ່ ໝາກລິນຈີ່ 30 ພັນກີບພີ່ນ້ອງ ໂລໜຶ່ງ 50 ບາດ. ແລ້ວກໍມີເຂົ້າປຸ້ນດ້ວຍ ໂລໜຶ່ງ 15 ພັນ 15 ພັນກໍປະມານ 30 ບາດພີ່ນ້ອງ. ອັນນີ້ເປັນທີ່ທຸກຢ່າງນະພີ່ນ້ອງ ໝຶກກະຕ່ອຍ ໝຶກກະຕ້ອຍນີ້ ຕ້ອຍໄຂ່ ສອງອັນນີ້ 50 ພັນເດີພີ່ນ້ອງເດີ. ເອົານ້ຳໝຶກອອກ ຊື້ມາສອງແພັກພີ່ນ້ອງ ເພິ່ນຢາກ ເພິ່ນບໍ່ຮູ້ເພິ່ນຊິມາເຮັດຈັ່ງໃດກິນ ເພິ່ນຊິເຮັດຈັ່ງໃດ ທອດ ທອດບໍ່ ຫຼືປີ້ງ ເອົາ ປີ້ງບໍ່ ຕໍ່ທັບກໍໄດ້. ຖ່າຍຄລິບຢູ່ ສຽງເພງນີ້ ທອດ ໂຕທີ່ອັນເຈົ້າເຫັນເຂົາທອດມັນເປັນແຫ້ງ ບໍ່ ປຽກ ໂຕແຫ້ງກໍມີ ໂຕແຫ້ງແຫ້ງເຂົາເຮັດ ບໍ່ ປຽກ 50 ພັນນີ້ເປັນເງິນບາດນີ້ກໍປະມານ 80 ບາດພີ່ນ້ອງ. ອັນນີ້ກໍ 10 ພັນໝາກໜຶ່ງ. ອັນນີ້ຄືມາເຮັດແຈ່ວອັນເດ້ ຊິແຈ່ວຊີຟູດນີ້ 20 ບາດ. ອັນນີ້ກໍ 10 ພັນພີ່ນ້ອງ 20 ບາດ ປີ້ງຕັບ ເອົາມາປ້ອນເດັກໆ ປ້ອນອອໂຕ້ພີ່ນ້ອງເອີຍ. ຫາກໃບບຸນມາໂຊກຄືຊິບໍ່ມັກກິນ. ອັນນີ້ກະແຈ່ວ ຊື້ຮອດດອກກັບອັນລູກຊີ້ນແລ້ວ ພັດບໍ່ໄດ້ມີແຈ່ວພີ່ນ້ອງ ກໍເລີຍຊື້ເອົາແຈ່ວ 10 ພັນພີ່ນ້ອງ. ແປດບໍ່ແມ່ນ 10 8 ພັນເປັນເງິນໄທນະ 18 ບາດ 18 17 ນີ້ແຫຼະ ປະມານນີ້ແຫຼະ. ຊື້ອັນນີ້ຫາ ຜັກອັນນີ້ 10 ພັນພີ່ນ້ອງ 30 ພັນ ຜັກກາດນີ້ຫາ ອັນນີ້ກັບອັນນີ້ ກັບອັນນັ້ນ 30 30 ພັນກໍເປັນ 50 ບາດ 50 ບາດ 20 ພັນ. ອັນນີ້ໝາກນັດນີ້ກໍຕ້ອງມີໝາກໄມ້ນຳພີ່ນ້ອງ ໝາກນັດນຳ ໝາກນັດນີ້ສາມອັນນີ້ພີ່ນ້ອງ 20 ພັນກີບ ສາມອັນ 40 ບາດເດີພີ່ນ້ອງເດີນີ້ 40 ບາດ. ອັນນີ້ມັນຊິປູກພີ່ນ້ອງ ຊິຝັງໄວ້ໃນລິມຮົ້ວ. ຊື້ໝາກເງາະພີ່ນ້ອງ ໂລໜຶ່ງ ໂລໜຶ່ງກໍ 30 ພັນ 50 ອັນນີ້ມັນໂລປາຍພີ່ນ້ອງ ໂລປາຍເລີຍ 55 ເພິ່ນຫຼຸດໃຫ້ 50 ພັນ ກໍຖືວ່າ 80 ບາດເມື່ອມື້ນີ້ພີ່ນ້ອງ 80 ບາດ ໄດ້ສ່ຳນີ້ໝາກເງາະບ້ານຂ້ອຍນະ. ບ້ານເຈົ້າໄດ້ຫຼາຍນັ້ນແຫຼະ. ໝາກກ້ຽງນີ້ກະໂລໜຶ່ງ 40 ພັນພີ່ນ້ອງ 40 ພັນກະເປັນເງິນບາດກະປະມານ 70 ບາດພີ່ນ້ອງ 70 ບາດ. ອັນນີ້ກະເຄື່ອງໃຊ້ຂອງສອຍ ຊື້ມາໄວ້ຊັກເຄື່ອງຊັກຂອງເຮືອນ ເຄື່ອງໃຊ້ກະໝົດແລ້ວ. ນີ້ກະຖົງໜຶ່ງ ໄວ້ຊັກເຄື່ອງພີ່ນ້ອງ. ຢາສະຫົວ ຫ້ອງນ້ຳມີສອງຫ້ອງພີ່ນ້ອງ ແບ່ງຫ້ອງນ້ຳນຳ ແລ້ວກໍຫ້ອງໃນຫ້ອງຈະອົນນ້ຳພີ່ນ້ອງເດີ. ນ້ຳຢາປັບຜ້ານຸ່ມພີ່ນ້ອງ ອັນນີ້ເຄື່ອງໃຊ້ກໍຄືອົນຊື້ເອງ ພີ່ນ້ອງເອີຍ ອົນເອົາເງິນ ອົນຊື້ເອງເນາະ ພີ່ນ້ອງເນາະ. ແລ້ວກໍຊື້ໄຂ່ພີ່ນ້ອງ ອັນນີ້ຄຣີມມານວດຜົມຫັ້ນພີ່ນ້ອງ ນວດຜົມ ໄຂ່ແປ້ງ ຂອງອົນຊື້ເອງ. ຊອຍ ຂອງຊອຍ ນີ້ໄຂ່ແປ້ງໜຶ່ງ ເອົາໄວ້ເດັກມັກກິນ. ອັນນັ້ນຂອງແມ່ຊີພີ່ນ້ອງ ກາເຟ ກາເຟ ຫຍັງລາວ ແລ້ວກໍນົມຂອງເຖົ້າໂຊກພີ່ນ້ອງ. ນົມ ອັນນັ້ນຂອງນາງໄຂ່ມຸກນອນ ເອົາເຂົ້າຕູ້ເຢັນໄວ້. ໂອເຄພີ່ນ້ອງ ດຽວອົນຊິໄປຕຽມເຄື່ອງຊິເຮັດ ມື້ແລງຊິເຮັດຈຸ່ມກິນພີ່ນ້ອງເອີຍ ຈຸ່ມກິນ ຫຼືວ່າດາດກິນນະ ຄືວ່າໝໍ້ດາດອົນກໍມີຢູ່ເນາະພີ່ນ້ອງເນາະ ເປັນໝໍ້ໄຟຟ້າຫັ້ນນະ. ໂອເຄພີ່ນ້ອງ ອົນໄປຕຽມ ໄປເບິ່ງຕໍ່ເດີພີ່ນ້ອງເດີ. ກຸ້ງອັນນີ້ພີ່ນ້ອງ ເຄິ່ງໜຶ່ງຊິເຮັດກຸ້ງແຊ່ ແຕ່ວ່າອົນຊິລວກຊະກ່ອນ ເຮັດສຸກຫັ້ນນະ ເຮັດສຸກມາກີດ. ອີກເຄິ່ງໜຶ່ງກະເຮົາຊິເອົາມາຈຸ່ມກິນພີ່ນ້ອງເອີຍ. ດຽວຊຸດໜ້າເຮົາຈຶ່ງຊິ ຊຸດໜ້າເອົາມາຍ່າງມາປີ້ງນະພີ່ນ້ອງ. ຫົວມັນນີ້ກະບາງທີກະຊິໃສ່ລົງໃນອັນນະ ນ້ຳຊຸບເລີຍເນາະພີ່ນ້ອງເນາະ. ແຕ່ມາຜັກຊິຈັດ ຜັກມັນກະຕັດເປັນທ່ອນແບບນີ້ພີ່ນ້ອງ. ຜັກກະມີຜັກກາດຂາວ ແລ້ວກະມີຜັກບົ້ງ ແລ້ວກະມີຜັກອີ່ຫຍັງອັນນີ້ນະ ຜັກຕັງພີ່ນ້ອງ. ຜັກສ່ຳນີ້ແຫຼະຜັກເນາະ ຢ້ານມັນບໍ່ໝົດພີ່ນ້ອງເອີຍ. ຊິເອົາໄປລ້າງເດີພີ່ນ້ອງເດີ ກຽມໆ ພີ່ນ້ອງ. ອັນນີ້ກໍຄືເຫັດພີ່ນ້ອງ ເຫັດເຂັມ. ອັນນີ້ເຊນລອນພີ່ນ້ອງ. ຕຽມ ເຮົາຊິເອົາໄປລ້າງ. ດຽວອົນຊິເອົາໝູມາຊອຍ. ອັນນີ້ກະຫຼ່ຳນີ້ກໍຊິຊອຍ ແຄຣອດນີ້ ກະຫຼ່ຳນີ້ກໍຊອຍ ແຄຣອດນີ້ກໍຊິຊອຍ ເຮັດອັນນັ້ນເດ້ພີ່ນ້ອງ ກິນກັບກຸ້ງແຊ່ນ້ຳປາຫັ້ນນະ. ດຽວອົນຊິເອົາມາເຮັດເດີພີ່ນ້ອງເດີ. ໄຂ່ມຸກກໍຊອຍປ້າເດີພີ່ນ້ອງເດີ. ສະບາຍດີແດ່ ຊອຍປ້າ. ອັນນີ້ກຸ້ງໂຕນີ້ແຫຼະ ເຮົາຊິເອົາມາກິນ ໂຕນີ້ຊິເຮັດກຸ້ງແຊ່ເນາະພີ່ນ້ອງເນາະ ກຸ້ງແຊ່ ແຕ່ວ່າດັງໄຟລວກພີ່ນ້ອງ. ຫົວມັນນີ້ກໍບາງທີກໍຊິທອດພີ່ນ້ອງເອີຍ ທອດນຳ. ອັນນີ້ຂອງເດັກໆ ແຫຼະພີ່ນ້ອງເນາະ. ປູອັດ ແລ້ວກໍມີອັນນີ້ເດ້ ອົນຊື້ລູກຊີ້ນນຳແດ່ນີ້ ເດັກໆ ເນາະພີ່ນ້ອງເນາະ. ແລ້ວກໍຮອດດອກພີ່ນ້ອງນີ້ ຮອດດອກນີ້ກະເອົາອັນອອກມາແກະຖົງຢາງອອກຫາເຄິ່ງໜຶ່ງ ມຸກເອີຍ. ລູກຊີ້ນກະເອົາເຄິ່ງໜຶ່ງ ມື້ໜ້າກະຊິເຈົ້າກະທອດກິນອີກຫັ້ນນາ ເພາະວ່າມັນຫຼາຍຢ່າງຫັ້ນນະພີ່ນ້ອງ ຄວາມໝາຍນະ ມັນຫຼາຍຢ່າງແຫຼະ ຢ້ານກິນບໍ່ໝົດພີ່ນ້ອງເຮົານະ. ຄວາມໝາຍຂອງອົນນະ ຖ້າກິນບໍ່ອີ່ມນະ ເຮົາຈຶ່ງເອົາອອກມາອີກຫັ້ນນະ ຄວາມໝາຍຂອງອົນນະພີ່ນ້ອງ. ຄິດຮອດນ້ອງບອນເດ້ພີ່ນ້ອງເອີຍ ນ້ອງບອນບໍ່ຢູ່ ລາວອັນໄປອັນນະ ກິນແຊບຫັ້ນນະພີ່ນ້ອງ ກໍມັນນະ. ໃຫ້ຕາຖາມເອົາລູກເຈົ້າກັບມາອັນນັ້ນ ແລ້ວຮຽບຮ້ອຍ ມີແຕ່ຖ້າລ້າງພີ່ນ້ອງ. ຜັກບົວລະພາ ອົນນະລືມພີ່ນ້ອງ ລືມຊື້ຜັກຕັດສາຍ ວ່າຊິອັນໂທອັນ ລືມຄັກລືມແນ່ພີ່ນ້ອງເອີຍ. ຜັກ ພີ່ນ້ອງ ຊິເຮັດອັນນັ້ນ ເຮັດເປັນອີ່ຫຍັງກັບກະຫຼ່ຳນະ ຮອງຈານຫັ້ນນະພີ່ນ້ອງ ຮອງຈານ ແລ້ວກໍຊິເຮັດອັນ ເຮັດຫຍັງ ປອກກະທຽມ ແລະ ຕຳໝາກພອກເຜັດໃຫ້ ຢາກໃຊ້ເດ້. ນ້ອງບັກໂຊກນີ້ມີແຕ່ນ້ຳຕວງຫຼວງ ຕວງຫຼວງ ຕວງແລ້ວ ກູກິນເຂົ້າ ເອົາປີ້ງຕັບມັນຢູ່ໃສ ເອົາມາປ້ອນໃຫ້ແມ່. ຈັບໄປ ອັນນັ້ນເລັກນ້ອຍ ເອົາເດີ. ສະບາຍດີເດີພີ່ນ້ອງ ນັ່ງ ນັ່ງ ຊ່ອຍກັນເຮັດແລ້ວມັນກໍໄວໆ ມັນກໍໄດ້ກິນໄວ. ດັງໄຟ ເອົາ ກະຖອກກະທຽມມາແກະ ແລ້ວກະຕຳກະທຽມ ໝາກເຜັດກະຕຳ. ຢູ່ ມາຊ່ອຍກັນລະວ່າ ເຮັດຢູ່ເຮັດກິນມັນຈະໄດ້ກິນໄວ ນອນຫຼິ້ນໂທລະສັບນີ້ມັນບໍ່ໄດ້ກິນໄວນະ. ເອົາໂຕ້ນອນພີ່ນ້ອງເອີຍ ອັນນີ້ເຕົ້າໂຊກພີ່ນ້ອງເອີຍ. ດັງໄຟຢູ່ເຊົ້າ ຈັກແມ່ນໃຜເອົາໄປ. ແມ່ ເຈົ້າເປັນຄົນດັງແມ່ ໃຜຊິເປັນຄົນເອົາໄປ? ຂ້ອຍປະຢູ່ນີ້ແຫຼະ ບໍ່ເຫັນ ຂ້ອຍເປັນຄົນດັງ. ຊື້ ຊື້ ເອົາເກີບໃຫ້ພໍ່ໄປ ເກີບຢູ່ໜ້າບ້ານເດີ ເກີບຊັ່ງດຽວໄປ ຮູ້ຈັກບໍ່ຊັ່ງດຽວ? ຊິລວກກຸ້ງ ເຮັດກຸ້ງແຊ່ເດີ ຊິຕຳແຈ່ວອີກເດີພີ່ນ້ອງເອີຍ ແຈ່ວຊີຟູດ. ໃສ່ກະທຽມຫວາ? ຊ່ອຍກັນລູກເອີຍ ເຮັດຢູ່ເຮັດກິນ ກິນແລ້ວຈັ່ງອີ່ມນອນ ກິນອີ່ມແລ້ວຈັ່ງນອນ ນີ້. ແກະ ບໍ່ແກະ ໂອ້ໂຫ ໜັກ ໃສ່ກະທຽມບໍ່? ກະທຽມໃນກະຕ່າຂີ້ບົວຫະ. ໃສ່ເກີບກ່ອນເດີ ບໍ່ເອົາເກີບ ໃສ່ເກີບບໍ່ຖືກເບືອ ເອົາເກີບກ່ອນ. ເອົາໂຊກ ເອົາ ບໍ່ຫຼິ້ນລູກເຮັດນະ ເອົານີ້ ຫຼິ້ນນີ້ ເອີ. ເຂົ້າມັນບໍ່ໄດ້ມາອຸ່ນ ກະເຢັນຫຼາຍຢູ່ບໍ່ ເຂົ້າເຢັນ ບໍ່ໄດ້ມາເຂົ້າສ່ຳໃດ. ໄປບຸນກິນຕະຫຼອດແມ່. ເຂົ້າເຢັນເນາະ ໃຫ້ຫຍັງນີ້ ໃຫ້ໃຜເດ້? ໃບບຸນ ມັນບໍ່ໄດ້ມາ ບໍ່ເຫັນມັນບໍ່ມາໃຫ້. ກິນເຂົ້າ. ໄປລ້າງກ່ອນ. ໂອ້ຍ ຄວັນກຸ້ງ. ໂອ້ຍ ມີດຖືກມືເດີລູກເດີ ບໍ່ຄວັນກຸ້ງໃນດັງອັນນັ້ນ ດັງອັນ ຍ່າງໂດຍສະອອຍ. ຕຳບໍ່ທັນນະ ພຽງ ແກະບໍ່? ແກະກ່ອນຫັ້ນແຫຼະ ຕຳ ເຮັດສ່ວນ ຈັກຄົນເຮັດກັນຫຼາຍໆແລ້ວ ໂອ້ຍ ເຮັດຢ່າງດຽວ. ເອົາ ກະເຮັດມີແຕ່ຈຸ່ມມາແລ້ວ ຈຸ່ມມາແລ້ວ ປາໝຶກກະລ້າງແລ້ວ. ເຮັດແລ້ວລະ. ລ້າງແລ້ວບໍ່? ປາໝຶກ ຂົ້ວແລ້ວ ຂົ້ວ ຜ່າອອກແລ້ວ. ເອົາໄປກ່ອນພີ່ນ້ອງ ຄລິບນີ້ພໍ້ກັນຄລິບໜ້າ ສະບາຍດີພີ່ນ້ອງ ບາຍ. ໂຊກ ໂຊກ ໂຊກ.